າມມະຕິຕົກລົງຂອງຄະນະປະຈຳພັກແຂວງ ເຊິ່ງມີເນື້ອໃນລາຍລະອຽດດັ່ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ແຂວງອຸດົມໄຊ ຄະນະປະຈຳພັກແຂວງ ມະຕິຕົກລົງສະບັບເລກທີ 1116/ກບພຂ ລົງວັນທີ 25 ພະຈິກ 2019 ວ່າດ້ວຍການໝູນຕົວແຕ່ງຕັ້ງເລຂາຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ ແຂວງອຸດົມໄຊ. ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 10 ໝວດທີ 2 ມາດຕາ 13 ຂໍ້ 1, ອີງຕາມໜັງສືສະເໜີຂອງຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ ແຂວງອຸດົມໄຊ ສະບັບເລກທີ 049/ຄພມ ບພຂ ລົງວັນທີ 12 ພະຈິກ 2019. ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ ສະບັບເລກທີ 2196/ຄຈຂ ລົງວັນທີ 25 ຕ້ອງໂອໂຕ້ມາທີ ຄະນະປະຈຳພັກແຂວງອຸດົມໄຊຕົກລົງ ມາດຕາ 1 ເຫັນດີໝູນຕົວແຕ່ງຕັ້ງສະຫາຍ ຄຳພອນ ມຸນລະໄມ ເປັນເລຂາຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ ແຂວງອຸດົມໄຊ. ມາດຕາ 2 ອົງການຈັດຕັ້ງຂອງພັກລັດທີ່ກ່ຽວຂ້ອງ ແລະ ສະຫາຍທີ່ໄດ້ຮັບການໝູນຕົວແຕ່ງຕັ້ງໃນມາດຕາ 1 ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດມະຕິຕົກລົງສະບັບນີ້ ແລະ ໄດ້ຮັບຜົນດີ. ສ່ວນໜ້າທີ່ລະອຽດ ມອບໃຫ້ຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ ປຶກສາຫາລື ແບ່ງໜ້າທີ່ຄວາມຮັບຜິດຊອບໃຫ້ແຕ່ລະສະຫາຍຢ່າງລະອຽດຈະແຈ້ງ ແລະ ຖືກຕ້ອງຕາມກົດລະບຽບຂອງພັກ. ມາດຕາ 3 ມອບໃຫ້ຄະນະພັກຮາກຖານ ພະແນກກະສິກຳ ແລະ ປ່າໄມ້ແຂວງ ຈັດຕັ້ງພິທີປະກາດການໝູນຕົວແຕ່ງຕັ້ງດັ່ງກ່າວໃຫ້ເໝາະສົມ ແລະ ທັນເວລາ. ມາດຕາ 4 ມະຕິຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຕາມຄະນະປະຈຳພັກແຂວງອຸດົມໄຊ ເລຂາ ບ.ຄຳພັນ ເດຊະວົງ. ແຕ່ວ່ານີ້ກໍແປວ່າມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການໝູນຕົວແຕ່ງຕັ້ງເລຂາຄະນະພັກຮາກຖານ ເລຂາຄະນະພັກຮາກຖານ.